ໂຕ ໂອ້ ມາແລ້ວນີ້ ໂຕແລກແຮກມາໃນຊ່ວງເຊົ້າເຮົາແລ້ວນີ້. ມາແລ້ວ ໂອ້ ມາພ້ອມໄມ້ເດ້ບັດນີ້. ອຶບ ທຶງ ໂອ້ ປາໝູ ໃຫຍ່. ເອົາ ທັກທາຍສະບາຍດີຍາມມື້ເຊົ້າເນາະທຸກຄົນເນາະ. ມື້ນີ້ຂ້ອຍວ່າຈະພາທຸກຄົນໄປຢາມມອງແຕ່ເຊົ້າໆນະ ພໍດີວ່າໃສ່ມອງປະໄວ້ວານນີ້ ແລ້ວກໍພິເສດໄປກວ່ານັ້ນ ພວກເຮົາເດີນທາງມານຳກັນຢູ່ສອງສາມຄົນມື້ນີ້ ຄືຜູ້ບ່າວທາງຫຼັງນີ້ເພິ່ນໄປເຮັດງານຢູ່ປະເທດໄທ ກໍໄດ້ຫຼາຍເດືອນຫຼາຍປີເຕີບໄດ໋. ມື້ນີ້ເພິ່ນກໍເດີນທາງມາ ກໍເລີຍໃຫ້ພາໄປຫາຢູ່ຫາກິນຕາມສາຍນ້ຳເທີນ ເພື່ອເປັນການພັກຜ່ອນ. ມື້ນີ້ໃນທ່າມກາງບັນຍາກາດ ໂອ້ ບັກງາມໆ ທຸກຄົນເອີຍ ພຸ້ນສາຍນ້ຳນະ ຖືວ່າເປັນສາຍນ້ຳເທີນ ແຕ່ວ່າໃນຊ່ວງເຊົ້ານີ້ເນາະ ໝອກຂຶ້ນນີ້ ໂອ້ ງາມເນາະ ບັນຍາກາດ. ເປັນອັນໃດ ໄປເຮັດງານຢູ່ໄທນີ້ ໄປຢູ່ຈັງຫວັດໃດ? ຢູ່ຈັງຫວັດຂອນແກ່ນ. ຢູ່ຂອນແກ່ນ. ໄປເຮັດຫຍັງຢູ່ພຸ້ນນະ? ໂອ້ຍ ກໍແກ່ນເຮັດງານເຟີນິເຈີ. ເຮັດເຟີນິເຈີ ໄດ້ຫຼາຍເດືອນຫຼາຍປີເຕີບແລ້ວເນາະ. ກໍສົມຄວນ ກວ່າຊິໄດ້ມາຢາມບ້ານກໍໃຊ້ເວລາດົນເຕີບ. ນີ້ທຸກຄົນ ຫາເງິນຫາຄຳ. ຖືວ່າຄົນລາວເຮົາໄປທຳງານຢູ່ຕ່າງປະເທດ ຫຼືວ່າທາງປະເທດໄທເພື່ອນບ້ານເຮົານີ້ຫຼາຍທຸກຄົນ. ຄືບ່າວທາງຫຼັງນີ້ກໍໄປເຮັດວຽກຢູ່ທາງຝັ່ງໄທນີ້ກໍຫຼາຍຮອບແລ້ວ ແລ້ວກໍໄປຫຼາຍປີ ກະໄດ້ຍ້ອນປະເທດໄທທີ່ຕ້ອນຮັບຂັບສູ່ ຫຼືວ່າແຮງງານຊາວລາວເຮົາໄປເຮັດວຽກຢູ່ຝັ່ງພຸ້ນ ກະຫາເງິນຫາຄຳມາຫາພໍ່ຫາແມ່ ກະພໍໄດ້ໃຊ້ໄດ້ຈ່າຍຢູ່ທຸກຄົນເດ້. ຖືວ່າບໍ່ລ່ຳບໍ່ລວຍ ແຕ່ກະພໍໄດ້ຢູ່ໄດ້ກິນເນາະ. ຖ້າທຽບໃສ່ເສດຖະກິດບ້ານເຮົາ ກະທາງຝັ່ງໄທກະຖືວ່າໄດ້ຢູ່ໄດ້ກິນ ເພາະວ່າເງິນເດືອນເຂົາເຈົ້າກະຂັ້ນຕ່ຳກະໝື່ນປາຍຂຶ້ນໄປ. ຖືວ່າບ່າວໄສ ຫຼືວ່າໝູ່ຂອງຂ້ອຍນີ້ກະໄປເຮັດຢູ່ພຸ້ນກະໄດ້ຫຼາຍເດືອນຫຼາຍປີເຕີບ. ມື້ນີ້ນີ້ມາຫາຢູ່ຫາກິນນຳກັນ. ໂອ້ ມື້ນີ້ນີ້ນ້ຳຂຶ້ນເນາະ. ນີ້ ເຮົາສັງເກດເບິ່ງນີ້ ນ້ຳຂຶ້ນກວ່າມື້ວານເນາະ. ເຮົາຈອດເຮືອໄວ້ຢູ່ພຸ້ນທຸກຄົນ. ໄປຢາມມອງເດ້ບັດນີ້. ໂອ້ໂຍ ໂຍ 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 ຢ່າເດ້ ຢ່າເດ້. ນີ້ ຍາມມື້ເຊົ້າຈັ່ງຊີ້ກະມີຄົນມາຢາມມອງ. ໄດ້ບໍ່ປານະ? ໄດ້ຫຼາຍບໍ່? ໃສ່ມອງຫຍັງ? ມອງຫວຽດຫວາ? ກໍເລີຍປາ ວິໄສປາ. ໂອ້ ໝານນີ້ບໍ່? ປານິນບໍ່? ໂຕດຽວຫວາ? ອ້າວ ໂຕດຽວເນາະ ປາເນາະ. ບໍ່ໝານ ບໍ່ໝານ ບໍ່ໝານມື້ນີ້. ຖືວ່າເຂົາເຈົ້າມາຢາມກໍບໍ່ຄ່ອຍໝານປານໃດທຸກຄົນ. ບັດນີ້ເຮົາຊິໄປຢາມເບິ່ງມອງເຮົາເບິ່ງນະທຸກຄົນ. ຖືວ່າບັນຍາກາດຍາມເຊົ້າໆຈັ່ງຊີ້ນີ້ ປະຊາຊົນກໍຈະພາກັນໄປຫາຢູ່ຫາກິນ ໂດຍສະເພາະແມ່ນຢາມມອງທີ່ເຮົາໃສ່ໄວ້ໃນຊ່ວງແລງຂອງວານນີ້ ແລະ ມື້ນີ້ຫັ້ນໃນຊ່ວງເຊົ້ານີ້ ເພາະວ່າໃນເຂດບໍລິເວນບ້ານນີ້ນີ້ບໍ່ຄ່ອຍມີຕະຫຼາດ ອາໄສການຫາຢູ່ຫາກິນ ໂດຍສະເພາະແມ່ນການໃສ່ມອງຫາປາໄປເຮັດເຂົ້າເຊົ້າ ກໍຖືວ່າເປັນການປະຢັດລາຍຈ່າຍໄປອີກຂັ້ນໜຶ່ງນະ. ເພາະວ່າຂ້ອຍເອງກະເປັນປະຊາຊົນ ຫຼືວ່າເກີດບ່ອນຝັງສາຍແຮ່ແຜ່ສາຍບື ກໍຄືບ້ານສົບຍວງແຫ່ງນີ້. ຖືວ່າບ້ານສົບຍວງແຫ່ງນີ້ນີ້ເປັນໝູ່ບ້ານໜຶ່ງທີ່ເປັນໝູ່ບ້ານຂອງຊົນເຜົ່າໄຕແມນ. ຖືວ່າບ່າວຕັນເອງນີ້ກໍເປັນຊົນເຜົ່າໄຕແມນ. ຖືວ່າຊົນເຜົ່າໄຕແມນນີ້ນອນຢູ່ໃນຊົນເຜົ່າໜຶ່ງຂອງແຂວງບໍລິຄຳໄຊ ເພາະວ່າຊົນເຜົ່າໃຫຍ່ໆກໍມີຊົນເຜົ່າເມີຍ, ຊົນເຜົ່າແມນ ແລ້ວກໍຊົນເຜົ່າມົ້ງທຸກຄົນ ໃນແຂວງບໍລິຄຳໄຊ. ສ່ວນຫຼາຍຊົນເຜົ່າໄຕແມນເຮົານີ້ກໍດຳລົງຄົງໂຕ ຫຼືວ່າອາໄສສາຍນ້ຳເທີນນີ້ເປັນຫຼັກ ເພາະວ່າບໍລິເວນເຂດນີ້ກໍມີຢູ່ສອງສາຍນ້ຳ ກໍຈະມີຈັ່ງສາຍຟາກພຸ້ນກໍຈະເປັນສາຍນ້ຳຍວງ ເບື້ອງທີ່ພວກເຮົາຢູ່ນີ້ກໍເປັນສາຍນ້ຳເທີນ ແລ້ວກໍພໍດີບ່ອນທີ່ສາຍນ້ຳຍວງຫັ້ນມາປະກົບກັບສາຍນ້ຳເທີນ ພາໃຫ້ເກີດເປັນແມ່ນ້ຳສອງສີ ຄືແບບຢູ່ປາກຊັນ ແລະ ທີ່ມາຂອງໝູ່ບ້ານສົບຍວງ. ຄຳວ່າສົບໃນພາສາແມນນີ້ແປວ່າປາກທຸກຄົນ. ຖ້າວ່າເວົ້າເປັນພາສາລາວເຮົາກໍຄືບ້ານປາກຍວງ ແຕ່ວ່າກໍເອີ້ນເປັນບ້ານສົບຍວງເນາະ. ນີ້ຄືທີ່ມາຂອງບ້ານສົບຍວງ ເປັນໝູ່ບ້ານຊົນເຜົ່າໄຕແມນ. ມື້ນີ້ກະມາຢາມມອງແຕ່ເຊົ້າໆ ກໍເລີຍພາທຸກຄົນມາເລາະຊົມບັນຍາກາດນີ້ແຫຼະ ສາຍນ້ຳເທີນນີ້ແຫຼະທຸກຄົນ ຫາຢູ່ຫາກິນຄືເກົ່າ. ຫຼາຍໆຄົນກໍຊິວ່າ ໂອ້ ບ່າວຕັນນີ້ມາແຕ່ນ້ຳເທີນເນາະ. ບໍ່ແມ່ນຫຍັງທຸກຄົນເອີຍ ບ່ອນນີ້ລະມາແລ້ວລະ ໂອ້ ຮູ້ສຶກວ່າສະບາຍໃຈ ຫາຢູ່ຫາກິນກໍພໍໄດ້ຢູ່ໄດ້ກິນ ແລ້ວກໍມາສວນແດ່ ກໍເລີຍຊິໄດ້ເຫັນດຸຢູ່ທຸກຄົນ ໃນການບັນຍາກາດຫາກິນຕາມສາຍນ້ຳເທີນ ຫາຢູ່ຫາກິນຕາມນີ້ແຫຼະ ວິຖີຊາວບ້ານເຮົາ. ທຸກຄົນເອີຍ ຢາມມອງນຳກັນເບິ່ງວ່າ ມື້ນີ້ຊິພໍໄດ້ຢູ່ໄດ້ກິນຢູ່ບໍ່ເນາະ. ຕອນນີ້ເຮົາກໍມາຮອດມອງເຮົາເປັນທີ່ຮຽບຮ້ອຍແລ້ວທຸກຄົນເນາະ. ເອົາຄຸມາ ອໍ ໂຕ ໂອ້ໂຫ ບ່ອນນີ້ນີ້ ມື້ຄືນນີ້ເຮົາຕີມອງນີ້ ໂອ້ ໄດ້ປາດີຢູ່ເດ້ທຸກຄົນເອີຍ. ແລ້ວບັດນີ້ຫຼັງຈາກຕີ ຫຼືວ່າໄລ່ມອງແລ້ວ ເຮົາໃສ່ໄວ້ບັດນີ້ ຕອນເຊົ້າເຮົາມາຢາມນີ້ນະ. ໂຕນີ້ຫັ້ນເປັນມອງ 4 ເຊັນ ພຸ້ນແຫຼະ ມອງເກົ່າມອງເດີມທີ່ສັ່ງມາຈາກຝັ່ງໄທທຸກຄົນ ແລ້ວກໍເອົາມາສູ່ເອງ. ກໍຖືວ່າໝານດີຢູ່ເດ້ ພໍໄດ້ຢູ່ໄດ້ກິນນຳມັນ. ໂອ້ ມາແລ້ວນີ້ ໂຕແລກແຫກໝານໃນຊ່ວງເຊົ້າເຮົາແລ້ວນີ້. ໂຕນີ້ມັນເປັນປາກະຈາຍ ກໍເປັນປາແຊບເລີຍແຫຼະໃນສາຍນ້ຳນີ້. ໂຕໃຫຍ່ສຸດແລ້ວໄດ໋ນີ້. ຄັນທຽບໃສ່ປາສະຫຼາມ ຫຼືວ່າປາໃຫຍ່ນີ້ ໂຕນີ້ຖືວ່າສຸດແລ້ວໃນປາໂຕນີ້ຫັ້ນນະ. ມັນມີຂະໜາດແຕ່ສ່ຳນີ້ທຸກຄົນ ເປັນປາກະຈາຍ. ໂອ້ຍ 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 ຫຼືວ່າເຂົາໄປຄອງຢູ່ຫັ້ນ. ໂອ້ ແມ່ນແທ້. ບໍ່ໝານປານໃດດອກເນາະ ເອົາຕີມັນເນາະ. ໝານແລ້ວນະທຸກຄົນ ນີ້ ປານີ້ເປັນປາ ໂອ້ຍ ປາກະສູດ ນີ້ ປາກະສູດນ້ອຍ. ນີ້ ຖືວ່າເປັນປາກະສູດນີ້ ຖືວ່ານ້ຳນີ້ກໍຖືວ່າຍັງຫຼາຍເດ້. ໂຕໃຫຍ່ນີ້ກໍອາດຈະຫຼາຍ ເພາະວ່າຄົນແຖວນີ້ບໍ່ຄ່ອຍໄປຕຶກເບັດຄືບ່ອນອື່ນ ສ່ວນຫຼາຍເຂົາເຈົ້າກໍຫຼິ້ນແຕ່ເປັນມອງ. ນີ້ ພໍໄດ້ຢູ່ໄດ້ກິນຢູ່ ປາກະສູດນ້ອຍກໍໄດ້ນະ. ຢາມຕໍ່ອີກບັດນີ້ ຖືວ່າມອງເຮົາກໍຢາມມາໄດ້ເຄິ່ງໜຶ່ງແລ້ວ ໄດ້ປາມາຈຳນວນໜຶ່ງ. ນີ້ໆໆ ມາອີກແລ້ວຫັ້ນ ນີ້ນະທຸກຄົນ ນີ້ ຂາວໆເປິ້ນໆຢູ່ໃນຕາມນ້ຳນີ້ ນີ້ໆໆ ນີ້ ສ່ວນຫຼາຍເປັນປາກະຈາຍເນາະ ຍາມຄືນເນາະ. ໂອ້ ມາພ້ອມຄອງພ້ອມເລີຍ. ນີ້ນະ ໂອ້ ຄອງ ຫຼືວ່າຄອງຫຼາຍເທົ່າກັນ. ທຸກຄົນ ຖືວ່າການຢາມມອງເຮົາກະໄດ້ປາມາຈຳນວນໜຶ່ງເນາະ ແຕ່ກະເຮົາອຸ່ນໃຈຢູ່ນະ ເພາະວ່າເຮົາມີປາທີ່ເຮົາໄປໃສ່ມອງເນາະ ໄປລະມອງມື້ຄືນນີ້ ເມື່ອຈັກໜ້ອຍເຮົາຊິເມືອເຮັດຢູ່ເຮັດກິນ. ນີ້ນະທຸກຄົນ ອາຫານເຮົາມື້ນີ້ ໄດ້ປີ້ງປາແກງນີ້ ພ້ອມປານິນ ຖືວ່າກິນຢູ່ທ່າມກາງໃນໝູ່ບ້ານຊົນນະບົດແຫ່ງໜຶ່ງ ຖືວ່າເປັນບ້ານເກົ່າບ້ານແກ່ນະ. ນີ້ ໂອ້ຍ ປາແກງຄັກໆ ເອົາໃສ່ໃໝ່ໆ ມາປີ້ງ ນີ້ ທຸກຄົນເອີຍ ມາທຸກຄົນ ກິນເຂົ້ານຳກັນບັດນີ້. ແລ້ວກໍປີ້ງປາສາຍນ້ຳເທີນໃໝ່ໆ ຫາກໍໄປຫາມາ ທ່າມກາງບັນຍາກາດສຽງເປັດສຽງໄກ່ລະ.